ເອີຍ ຄົນມາລໍຂຶ້ນລົດຢູ່ນີ້ ຊິບໍ່ຊົນກັນຊະບໍ່ລະພີ່ນ້ອງເອີຍ. ນີ້ໆ ເບິ່ງແດ່ນີ້ ທາງນີ້ກໍມາ ທາງນັ້ນກໍມາ. ໂອ້ ປາດໂທ້ເນາະ ນີ້ແຫຼະທີ່ວ່າ ເບິ່ງໆ ເພິ່ນຊາວຕ່າງຊາດມາ ຫຼັ່ງໄຫຼກັນເຂົ້າມາປະເທດໄທພີ່ນ້ອງ. ບອກວ່າ ແຕ່ຄົນຂະເໝນເຂົ້າມາບໍ່ໄດ້ເດ້ພີ່ນ້ອງ, ແຕ່ຕ່າງຊາດ ຫຼືວ່າຝຣັ່ງ ຫຼື ຢູ່ທີ່ສະຖານີໝໍຊິດເນາະພີ່ນ້ອງ. ປາ ເພິ່ນ ພີ່ນ້ອງ ທີ່ມາທ່ຽວປະເທດໄທນີ້ ບໍ່ແມ່ນແຕ່ວ່າຄົນໄທເດ້ພີ່ນ້ອງ, ມີແຕ່ຊາວຕ່າງຊາດທັງນັ້ນເລີຍທີ່ມາທ່ຽວປະເທດໄທນີ້ເນາະ. ດຽວບ່າວສົມໝາຍຊິໃຫ້ເບິ່ງບັນຍາກາດເນາະພີ່ນ້ອງ, ໃຫ້ເບິ່ງພາບບັນຍາກາດທີ່ວ່າຕອນລົດເຂົ້າລົດອອກເນາະ. ນີ້ຄືຜູ້ໂດຍສານທີ່ມາລໍລົດໄຟຟ້າເນາະພີ່ນ້ອງ. ສາຍນີ້ກໍພຸ້ນແຫຼະພີ່ນ້ອງ ຄູຄົດເນາະ, ຮອດຄູຄົດ ແລ້ວກໍປາກນ້ຳເນາະພີ່ນ້ອງ, ໄປພຸ້ນແຫຼະ ແຖວສະໝຸດປາການເນາະພີ່ນ້ອງເນາະ. ນີ້ມາອີກແລ້ວພີ່ນ້ອງເອີຍ ນີ້ພວກນີ້ ໂອ້ໂຫ ນີ້ແຫຼະບ່າວສົມໝາຍຢາກຖາມວ່າ ປະເທດຂະເໝນມີແບບນີ້ບໍ່ເນາະພີ່ນ້ອງເນາະ. ມື້ນີ້ບ່າວສົມໝາຍຊິມາພິສູດໄດ້ເລີຍວ່າ ມາພິສູດໃຫ້ຈ່າບອຍໄດ້ຮູ້ເລີຍນະວ່າ ປະເທດໄທລົດໄຟຟ້າເປັນຈັ່ງໃດເນາະ, ປະເທດຂະເໝນມີແບບນີ້ບໍ່ເນາະ. ນີ້ຄືສາຍສີຂຽວເນາະພີ່ນ້ອງເນາະ, ສາຍສີຂຽວນີ້ກໍຄືພຸ້ນແຫຼະ ສຳໂຮງເນາະພີ່ນ້ອງເນາະ. ນີ້ແຖວສຳໂຮງປາກນ້ຳພຸ້ນແຫຼະ ຮອດຄູຄົດເນາະພີ່ນ້ອງພຸ້ນ, ໄປສຸດສາຍເລີຍເນາະພີ່ນ້ອງເນາະ. ສາຍນີ້ກໍຍິງຕົງຢ່າງດຽວເລີຍເນາະພີ່ນ້ອງ. ແລະຢາກໃຫ້ຈ່າບອຍໄດ້ເບິ່ງໄດ້ຊົມເນາະວ່າ ນີ້ຄືບໍ່ແມ່ນແຕ່ວ່າຢູ່ຂ້າງລ່າງກໍຕິດໄຟແດງເດ້, ຢູ່ຂ້າງບົນນີ້ກໍລົດໄຟຟ້າຍັງມີໄຟແດງກະພິບກະພິບກະພິບແນວນີ້ເນາະ ເພື່ອລໍລົດຊະລໍກັນເຂົ້າຊານຊາລາມາເລື້ອຍໆເນາະພີ່ນ້ອງ. ດຽວບ່າວສົມໝາຍຊິໃຫ້ເບິ່ງເດີ. ນີ້ຄືລາງລົດໄຟທີ່ ລົດໄຟຟ້າເນາະພີ່ນ້ອງ. ໂອ້ໂຫ ປະເທດຂະເໝນຄືຊິບໍ່ມີແບບນີ້ເນາະພີ່ນ້ອງເນາະ. ຕອນນີ້ບ່າວສົມໝາຍຢືນຢູ່ຂ້າງບົນເນາະພີ່ນ້ອງເນາະ, ຢືນຢູ່ຂ້າງບົນຊານຊາລາເນາະພີ່ນ້ອງ, ໃຫ້ພີ່ນ້ອງເບິ່ງໄດ້ຊົມນຳກັນວ່າພາບບັນຍາກາດເນາະ, ເພາະວ່າຈະເປັນຕຶກສູງຕຶກໃຫຍ່, ວ່າປະເທດຂະເໝນຈະເລີນກວ່າເດ້. ບ່າວສົມໝາຍໄດ້ຍິນມາວ່າຂະເໝນນີ້ຈະເລີນກວ່າປະເທດໄທເນາະພີ່ນ້ອງເນາະ. ນີ້ຈະເລີນກວ່າແນ່ນອນເນາະ, ວ່າໄທນີ້ບໍ່ຈະເລີນເທົ່າປະເທດຂະເໝນເນາະພີ່ນ້ອງ. ດຽວໃຫ້ເບິ່ງໃຫ້ຊົມນຳກັນເນາະນີ້. ອໍ ນີ້ໆໆ ພີ່ນ້ອງເອີຍ ໂອ້ໂຫ ໂອ້ໂຫ ນີ້ຄືພາບບັນຍາກາດເນາະພີ່ນ້ອງເນາະນີ້. ພາບບັນຍາກາດທີ່ວ່າຄົນທ່ຽວໄປທ່ຽວມາເນາະພີ່ນ້ອງເນາະ. ນີ້ໆ ຄົນມາທ່ອງທ່ຽວເນາະ, ສ່ວນມາກຈະເປັນພະມ້າແດ່ເນາະ, ພະມ້າແດ່ ແລ້ວກະຊາວຕ່າງຊາດເນາະ, ຝຣັ່ງກະຫຼາຍເນາະພີ່ນ້ອງເນາະ. ນີ້ເບິ່ງເອົາເດີນີ້ ໂອ້ໂຫ ນີ້ຄືພາບບັນຍາກາດສົດໆຮ້ອນໆເນາະ ທີ່ສະຖານີໝໍຊິດເນາະພີ່ນ້ອງ. ນີ້ ແລ້ວຈ່າບອຍຊິອາຍບໍ່ແບບນີ້ເນາະ? ຈ່າບອຍຈະອາຍໄໝແບບນີ້ນະ? ໃນເມື່ອປະເທດໄທມີຄົບທຸກວົງຈອນເນາະພີ່ນ້ອງເນາະ, ມີຄົບທຸກວົງຈອນ ແລ້ວມີລົດໄຟຟ້າກຳລັງມາອີກແລ້ວພີ່ນ້ອງ ພຸ້ນ ກຳລັງມາອີກແລ້ວພີ່ນ້ອງ. ໂອ້ໂຫ ນີ້ແຫຼະຄວາມແຕກຕ່າງກັບໄທກັບຂະເໝນເນາະພີ່ນ້ອງ, ມັນແຕກຕ່າງກັນເລີຍເນາະ, ຄວາມຈະເລີນ ຫຼືວ່າຄວາມພັດທະນາເນາະ. ເບິ່ງເອົາ ເບິ່ງເອົາພີ່ນ້ອງເອີຍ ພຸ້ນມາແລ້ວ. ທາງນີ້ກໍມາຄືກັນເດ້ພີ່ນ້ອງ, ທາງນີ້ກໍມາຄືກັນພຸ້ນ, ທາງນີ້ກໍມາຄືກັນ, ມາຄືກັນເດ້. ທາງນີ້ກໍໄດ້ ນີ້ກຳລັງວິ່ງເຂົ້າມາຊານຊາລາແລ້ວພີ່ນ້ອງ. ໂອ້ໂຫ ເບິ່ງເອົາ ເບິ່ງເອົາ ວ້າວ ໂທ້ ພີ່ນ້ອງເອີຍ ຄົນມາລໍຂຶ້ນລົດຢູ່ນີ້ ຊິບໍ່ຊົນກັນຊະບໍ່ລະພີ່ນ້ອງເອີຍ. ນີ້ໆ ເບິ່ງແດ່ນີ້ ທາງນີ້ກໍມາ ທາງນັ້ນກໍມາ. ໂອ້ ປາດໂທ້ເນາະນີ້ ເປັນພາບທີ່ສວຍງາມທີ່ສຸດເລີຍແຫຼະ ທີ່ວ່າເບິ່ງ ເພິ່ນຊາວຕ່າງຊາດມາຫຼັ່ງໄຫຼກັນເຂົ້າມາປະເທດໄທພີ່ນ້ອງ. ບອກວ່າແຕ່ຄົນຂະເໝນເຂົ້າມາບໍ່ໄດ້ເດ້ພີ່ນ້ອງ, ແຕ່ຕ່າງຊາດ ຫຼືວ່າຝຣັ່ງ ຫຼືພວກທີ່ຍີ່ປຸ່ນເນາະພີ່ນ້ອງເນາະ, ຍີ່ປຸ່ນ ຫຼືຊາວຕ່າງຊາດຕ່າງໆເນາະ ເພິ່ນພາກັນມາ. ນີ້ແຫຼະ ການທີ່ວ່າມາທ່ອງທ່ຽວປະເທດໄທເນາະ ສຸດຍອດ ຄວາມສະດວກສະບາຍ ບໍ່ວ່າຈະໄປທາງລົດ ທາງເຮືອ ກໍແລ້ວແຕ່ເນາະພີ່ນ້ອງເນາະນີ້. ໄປແລ້ວພີ່ນ້ອງ ອອກໄປແລ້ວ ອອກໄປແລ້ວ. ຈ່າບອຍໜ້າແຕກແນ່ນອນ ບອກໄດ້ເລີຍເນາະວ່າຈ່າບອຍໜ້າແຕກແນ່ນອນເນາະ. ນີ້ເບິ່ງພຸ້ນ ມີແຕ່ນັກທ່ອງທ່ຽວ ໂອ້ ຊາວຕ່າງຊາດພີ່ນ້ອງເອີຍ. ເບິ່ງ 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 ເອົາ ດຽວບ່າວສະໝາຍຊິພາຍ່າງລົງໄປເບິ່ງຂ້າງລ່າງນຳເນາະພີ່ນ້ອງເນາະ, ໄປຮັບໄປຊົມນຳກັນເລີຍເນາະພີ່ນ້ອງ ໄປ. ນີ້ຄືພາບບັນຍາກາດເນາະພີ່ນ້ອງ ທີ່ເຮົາກໍຊິໄດ້ຍ່າງລົງມາເບິ່ງຄວາມແຕກຕ່າງວ່າຢູ່ຂ້າງລ່າງຄົນຊາວຕ່າງຊາດມາຫຼາຍບໍ່ເນາະພີ່ນ້ອງເນາະ, ຊິໜ້ອຍຊິຫຼາຍປານໃດເນາະ. ເບິ່ງກັນ ເພິ່ນມາທ່ຽວມາຫຍັງນີ້ເນາະພີ່ນ້ອງ, ເບິ່ງ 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 ໂອ້ ສຸດຍອດເລີຍພີ່ນ້ອງ. ໂອ້ ບໍ່ວ່າແຕ່ຢູ່ຂ້າງບົນຂ້າງລ່າງເນາະ, ແມ້ແຕ່ຢູ່ຂ້າງລ່າງທີ່ປ້າຍລົດເມ ເບິ່ງພີ່ນ້ອງ. ບ່າວສະໝາຍຄິດວ່າເພິ່ນຊິໄປຕ່າງປະເທດອີກຕໍ່ຢູ່ເນາະ. ໂອ້ ຄົນ ຄົນ ຄົນເນາະພີ່ນ້ອງ. ນີ້ແຫຼະຄັບ ຄວາມແຕກຕ່າງ ມັນແຕກຕ່າງກັນຫຼາຍເນາະ ປະເທດໄທກັບປະເທດຂະເໝນເນາະ, ທີ່ວ່າຢາກມາດູຖູກປະເທດໄທເນາະ ດູຖູກໄປໂລດ. ເພາະວ່າຄົນໄທເຂົາບໍ່ງໍຢູ່ແລ້ວເນາະພີ່ນ້ອງ, ເພິ່ນບໍ່ງໍຢູ່ແລ້ວ ເພາະວ່າບໍ່ວ່າແຕ່ຈະແບນສິນຄ້າ ແບນທຸງຊາດໄທເນາະ, ຂະເໝນເຮັດທຸກຢ່າງເພື່ອຈະເອົາຊະນະປະເທດໄທໃຫ້ໄດ້ເນາະ, ແຕ່ເຮັດຫຍັງບໍ່ໄດ້ຈັກຢ່າງ ເຮັດຫຍັງບໍ່ໄດ້ຈັກຢ່າງພີ່ນ້ອງ, ເພາະວ່າແຮງເຮັດ ຊາວຕ່າງຊາດແຮງລຸມກັນເຂົ້າມາທ່ຽວປະເທດໄທເນາະພີ່ນ້ອງ. ນີ້ເບິ່ງເອົານີ້ ບໍ່ຈັກວ່າສຳພາລະ ບໍ່ຈັກກະເປົາ ໜ້າຈະມາຢູ່ເປັນ 2 ເດືອນ 3 ເດືອນພຸ້ນແຫຼະເນາະພີ່ນ້ອງເນາະ. ມາທ່ຽວໃຫ້ຄຸ້ມ ມາຢູ່ໃຫ້ຄຸ້ມເລີຍນະ, ມາຢູ່ປະເທດໄທນີ້ເນາະ ຢູ່ແລ້ວມີຄວາມສຸກເນາະພີ່ນ້ອງເນາະ, ບໍ່ສ້າງຄວາມເດືອດຮ້ອນຄືຄົນຂະເໝນເນາະພີ່ນ້ອງ. ຖ້າເປັນຂະເໝນນະ ຈະສ້າງແຕ່ຄວາມເດືອດຮ້ອນໃຫ້ກັບປະເທດໄທ, ບໍ່ວ່າແຕ່ ເບິ່ງ ເບິ່ງ ໂອ້ໂຫ ຄົນຈົນແໜ້ນພີ່ນ້ອງເອີຍ ໂຫ ເພິ່ນມາທ່ຽວກະເດຍກະດໍ ເພາະວ່າວັນເສົາວັນອາທິດ ຄົນຊາວຕ່າງຊາດຈະມາທ່ຽວຫຼາຍເນາະພີ່ນ້ອງ, ທີ່ວ່າຢູ່ຕະຫຼາດສວນຈະຕຸຈັກນີ້ເນາະພີ່ນ້ອງເນາະ, ຢູ່ຕົງນີ້ ຕົງຂ້າມກັບສວນຈະຕຸຈັກກັບສະຖານີລົດໝໍຊິດເນາະພີ່ນ້ອງ. ຢູ່ບ່ອນນັ້ນແຫຼະພີ່ນ້ອງເອີຍເນາະ, ຈະເປັນຕະຫຼາດໃຫຍ່ເລີຍແຫຼະ, ມີແຕ່ຊາວຕ່າງຊາດມາທ່ຽວເນາະ. ເບິ່ງເນາະ ບໍ່ວ່າຈະເປັນລົດໄຟຟ້າ ລົດເມ ລົດຫຍັງກໍມີໝົດເນາະພີ່ນ້ອງ. ໂອ້ ສຸດຍອດອີ່ຫຼີພຸ້ນ ມີແຕ່ຊາວຕ່າງຊາດທັງນັ້ນ. ໂອ້ໂຫ ທີ່ບ່າວສົມໝາຍຢືນຢູ່ນີ້ ບໍ່ແມ່ນວ່າມັນອັນນັ້ນເດ້ພີ່ນ້ອງ, ສັ່ນສະເທືອນຄືກັນເດ້ ຕຶກຕັກ ຕຶກຕັກ ເວລາຄົນຍ່າງລົງເນາະ. ໂອ້ ໂອ້ ເບິ່ງພຸ້ນ ຈ່າບອຍເອີຍ ເບິ່ງເອົາເດີພຸ້ນ, ແມ້ແຕ່ລົດເມ ລົດໄຟຟ້າ ອັນນີ້ກໍໃຊ້ແບບວ່າບໍ່ກິນນ້ຳມັນເດ້ພີ່ນ້ອງ, ເພິ່ນບໍ່ໃຊ້ນ້ຳມັນເດ້ລຸ້ນນີ້ເດ້, ເພິ່ນໃຊ້ແບບວ່າລົດໄຟຟ້າທັນສະໄໝເລີຍນະພີ່ນ້ອງເນາະ. ນີ້ໆ ໄຟຟ້າທັນສະໄໝເລີຍນີ້ ອອກໃໝ່ພ້ອມອີກ. ໂອ້ ນີ້ ປະເທດຂະເໝນບໍ່ມີແບບນີ້ເນາະພີ່ນ້ອງເນາະ. ໂອ້ ໄປໆ ພີ່ນ້ອງ ດຽວບ່າວສົມໝາຍພາໄປເບິ່ງຂ້າງລ່າງອີກເນາະ. ນີ້ກໍຈະເປັນລົງມາຮອດຂ້າງລ່າງແລ້ວເນາະພີ່ນ້ອງນະ. ໂອ້ ຄົນກໍຈະຫຼາຍເນາະ, ໂອ້ໂຫ ນີ້ກໍແມ່ນມີແຕ່ຊາວຕ່າງຊາດທັງນັ້ນເນາະ ທີ່ເພິ່ນມາທ່ຽວເນາະພີ່ນ້ອງ. ຕອນນີ້ລົງມາຮອດຂ້າງລ່າງເປັນທີ່ລຽບຮ້ອຍແລ້ວເນາະນີ້. ຄົນກະ ເພິ່ນຈະລຸມລົງໄປຝັ່ງນັ້ນຫຼາຍເນາະພີ່ນ້ອງ ພຸ້ນ ທາງນັ້ນເນາະ. ນີ້ ແລ້ວເຮົາກໍມາກິນນ້ຳຈັກແກ້ວສອງແກ້ວເນາະພີ່ນ້ອງເນາະ ພໍມີແຮງຍ່າງຕໍ່ເນາະພີ່ນ້ອງເນາະ. ນີ້ ຈຸດທີ່ໃຫ້ບໍລິການຂອງເພິ່ນກໍຢູ່ປະມານນີ້ເນາະພີ່ນ້ອງ. ນີ້ກໍເປັນພາບບັນຍາກາດທີ່ວ່າເພິ່ນລົງມາຈາກລົດໄຟຟ້າເນາະພີ່ນ້ອງ ເພິ່ນກໍຊິໄປຍ່າງຕະຫຼາດສວນຈະຕຸຈັກຕໍ່ເນາະພີ່ນ້ອງເນາະ. ນີ້ ມາຫຼາຍເດ້ພີ່ນ້ອງເອີຍ ຫຼາຍເຕີບຢູ່ເດ້. ເບິ່ງເອົານີ້ ມີແຕ່ຊາວຕ່າງຊາດທັງນັ້ນເລີຍນີ້ພີ່ນ້ອງເອີຍ. ບໍ່ແມ່ນວ່າຊິມີແຕ່ຄົນໄທເດ້ ຊາວຕ່າງຊາດ ບໍ່ວ່າຈະເປັນຈີນ ເປັນເກົາຫຼີ ເປັນຍີ່ປຸ່ນ ມາເບິດເນາະພີ່ນ້ອງເນາະ. ນີ້ຄືເພິ່ນນິຍົມທ່ຽວປະເທດໄທເນາະພີ່ນ້ອງ ແບກປົງແບກເປ້ມາເນາະ. ໂອ້ໂຫ ແບກສຳພະລົງສຳພາລະມາເນາະພີ່ນ້ອງ. ເອົາເນາະພີ່ນ້ອງ ຄລິບນີ້ກໍບ່າວສົມໝາຍຊິໄດ້ຈົບຄລິບໄວ້ພຽງສ່ຳນີ້ເນາະພີ່ນ້ອງ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ບ່າວສົມໝາຍແດ່ເດີຄັບ ເພື່ອເປັນກຳລັງໃຈເນາະພີ່ນ້ອງເນາະ ໄດ້ເຮັດຄລິບຕໍ່ໆໄປເນາະພີ່ນ້ອງ. ບໍ່ວ່າພີ່ນ້ອງຝັ່ງໄທຝັ່ງລາວຢູ່ໃສກໍແລ້ວແຕ່ເນາະພີ່ນ້ອງ ຂອບມຸກຂອບຄຸນຫຼາຍໆທີ່ເຂົ້າມາຕິດຕາມຮັບຊົມເນາະພີ່ນ້ອງ. ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີຄັບຜົມ.